ມັນປັນຍາອ່ອນຕົວະໝໍນີ້ນະ ຊິຖຽງໄປເຮັດຫຍັງ? ເຮົາລ້າງບໍ່ໄດ້ດອກ ຄົນພວກນີ້ ຊ່ວຍບໍ່ໄດ້ ລ້າງບໍ່ໄດ້ ເພາະຫຶກ ຫົວຊົນຝາພວກລາວແດງນີ້ນະ ມັນບໍ່ເຂົ້າໃຈໃດ ມັນຫົວຊົນຝາພວກນີ້ນະ ມັນວ່າຄົນອື່ນໂງ່. ຄົນຢູ່ເມືອງລາວ ຄົນ 70 ປາຍປີນີ້ ເຂົາເຮັດຫຍັງແຫຼະ? ບັກທອງລຸນເຮັດຫຍັງ? ບັກຄາລຸນຫານອນນຳລູກໃພ້ຕົວເອງ. ຊິສອນທອງລຸນກ່ອນເດີ ຊິສອນທອງລຸນມາເຮັດຈັ່ງໃດ ເຂົາສອນໃຫ້ຟັງ. ທອງລຸນນີ້ ລູກຊາຍໄປຮຽນຫວຽດນາມ ໄປຮຽນຫຼາຍປີແລ້ວ ໄປຮຽນຫວຽດນາມນະ. ນາຍທອງລຸນມື້ໜຶ່ງ ລູກໃພ້ມາວ່າ ພໍ່ປູ່ ພໍ່ປູ່ ຫຼານຢາກກິນອາຫານ ຢາກໄປຮ້ານອາຫານ. ດຽວຊິສອນເລື່ອງຈິງໃຫ້ຟັງນະ. ຢາກກິນຮ້ານອາຫານ ພໍ່ປູ່ຊິພາໄປດອກ ວ່າຊັ້ນເດ້ ທອງລຸນເວົ້າ. ເມຍ ຂ້ອຍກໍຊິໄປ ທາງເມຍວ່າເດ້. ທອງລຸນບອກວ່າ ບໍ່ຕ້ອງໄປດອກ ພໍ່ຕູ້ ແມ່ຕູ້ ເຈົ້າບໍ່ຕ້ອງໄປດອກ ເຈົ້າແຕ່ງຕົວດົນໂພດ ຂ້ອຍຊິພາຫຼານໄປ ບຶດດຽວກໍມາດອກ ວ່າຊັ້ນ. ແມ່ຕູ້ຖືກອັດ ກໍເລີຍບໍ່ໄດ້ໄປ ແມ່ຕູ້. ທຸກເທື່ອກໍໄປກັບລູກໃພ້ຫັ້ນແຫຼະ ພາກັນໄປກິນເຂົ້າ. ບາງຄັ້ງລູກໃພ້ກໍວ່າ ຫຼານຢາກມານອນເຮືອນນຳພໍ່ເຖົ້າ ນຳພໍ່ຕູ້ ກໍພາມາ ອັນລູກໃພ້ນະ ມາກໍມີຫ້ອງນອນຢູ່ຫວາ ຫ້ອງນອນຂອງຜົວມັນເກົ່າຫັ້ນແຫຼະ ກັບເມຍເກົ່າເຂົາເຄີຍນອນໃນຫັ້ນ. ເອົາ ກໍໄປນອນຫ້ອງພວກເຈົ້າແດ່ເດີ ຊັ້ນເດີ. ລູກໃພ້ລະວາງແຜນຢາກໄດ້ເງິນຂອງປູ່ນີ້ນະ ວາງແຜນຊິນອນນຳປູ່ນີ້ນະ ເຫັນວ່າປູ່ເບິ່ງເຍະ ສິ້ງຊອມເດ້ເນາະ ຈອບເບິ່ງເດ້ເນາະ. ລູກໃພ້ຮູ້ແລ້ວ ມື້ນັ້ນລະນອນເປີດກົ້ນໄວ້ພີ່ນ້ອງ ເອົາສິ້ນເປີດຂຶ້ນມາ ເປີດພັດລົມໃສ່ ມັນພັດສິ້ນຂຶ້ນມາ ບໍ່ໄດ້ໃສ່ຫຍັງເດ້ ເຮັດໂຄນໂລນຢູ່. ພໍ່ຕູ້ທອງລຸນເຫັນນີ້ກໍກືນນ້ຳລາຍກຶກໆແຫຼະ ຫຼອຍເຂົ້າໄປອັດປະຕູກອບແກບໂລດແຫຼະ ເຮັດລຽບຮ້ອຍ. ເມຍລຸກມາຫ້ອງນ້ຳພີ່ນ້ອງ ເມຍທອງລຸນລຸກມາຫ້ອງນ້ຳເດ້. ເອົ້າ ອັນພໍ່ຕູ້ນີ້ໄປໃສ ຄືວ່າໄປແບບບໍ່ມາແທ້ ໄປດົນແທ້ວ່າຊັ້ນ. ໄປຊອກຫາຢູ່ຫ້ອງນ້ຳ ພໍ່ຕູ້ ພໍ່ຕູ້ ເຈົ້າຢູ່ໃສ? ມິດ ບໍ່ປາກ ບໍ່ປາກເດ້ ເພາະວ່າບໍ່ມີໃນຫ້ອງນ້ຳ. ທະຫານຍາມຢູ່ທາງນອກ ເຂົາກໍວ່າບໍ່ເຫັນເດ້. ແມ່ຕູ້ແປກໃຈເລີຍເວີຍ ພໍ່ຕູ້ນີ້ມັນໄປໃສວະ? ເລີຍໄປສ່ອງເບິ່ງຫ້ອງລູກໃພ້ ນີ້ຄືປະຕູໄຂໄວ້ນີ້ນະ ປະຕູບໍ່ແງບ. ສ່ອງໆເຂົ້າໄປແລ້ວເອົາຢູ່ງັບໆຢູ່ພີ່ນ້ອງ. ເມຍທອງລຸນກໍປະເສີປະເສຂຶ້ນ ພໍ່ຕູ້ ເຈົ້າຄືເຮັດຈັ່ງຊີ້ ເຈົ້າເຖົ້າແລ້ວ ເປັນຫຍັງເຈົ້າເຮັດແບບຂາຍໜ້າຂາຍຕາວ່າຊັ້ນ. ບໍ່ສົນ ວັນເກີດຂ້ອຍມື້ນີ້ ເພິ່ນວ່າ It's my birthday ເພິ່ນວ່າຊັ້ນເດ້. ທ້າວທອງລຸນເພິ່ນວ່າ It's my birthday ເພິ່ນວ່າໄດ໋. It's my birthday ເພິ່ນວ່າ ເພິ່ນວ່າເພິ່ນເມົາມື້ນີ້ນະ. I'm happy, it's my birthday ເພິ່ນວ່າເດ້. ເອົາງັບໆຢູ່ happy ບໍ່ສົນ ເອົາຈົນແລ້ວ. ແມ່ຕູ້ລາວຢາກລາກໄມ້ຄ້ອນມາຕີ ລາວກໍອາຍເນາະ. ຜິດກັນປະເລີເປີເສີຂຶ້ນ ສຽງດັງ ທະຫານຍາມເຂົາໄດ້ຍິນວ່າຜິດກັນບໍ່ ຕີກັນບໍ່ນະ ເຂົາແລ່ນຂຶ້ນມາ ເປັນຫຍັງ ເປັນຫຍັງ? ໂອ້ຍ ພີ່ນ້ອງເອີຍ ນີ້ແຫຼະຄວາມຊົ່ວ ຄວາມຊົ່ວຂອງປະທານປະເທດລາວ ເນົ່າເໝັນເປື່ອຍເຫຍື່ອຍເບິດ ພີ່ນ້ອງເອີຍ ເປື່ອຍເຫຍື່ອຍທີ່ສຸດ. ແລ້ວຊິປິດບັງຄົນລາວໄວ້ກໍປິດບັງບໍ່ຢູ່ດອກ. ໝໍນັ້ນໄດ້ຍິນ ໝໍນີ້ໄດ້ຍິນແລ້ວກໍ ໄປໃສຢ່າສູ່ເວົ້າເດີ ເລື່ອງປະທານປະເທດຫັ້ນນະ. ເຈົ້າໜ້າທີ່ຕຳຫຼວດໄດ້ເວົ້າກັນນີ້ ສະຫາຍຢ່າເວົ້າໄປເວົ້າມາໄດ໋ ເພິ່ນວ່າ ເລື່ອງປະທານປະເທດເປັນເລື່ອງຄໍຂາດບາດຕາຍເດ້. ໝໍນັ້ນໄດ້ຍິນກໍຢາກເວົ້າໃຫ້ໝູ່ຟັງ ໝໍນີ້ໄດ້ຍິນກໍຢາກເວົ້າໃຫ້ໝູ່ຟັງ ເວົ້າໄປເວົ້າມາ ອອກມາຮອດຫູລາວນອກໄດ໋ບາດນີ້. ເລື່ອງມັນຈັ່ງດັງພີ່ນ້ອງ. ບາດນີ້ຄົນລາວເມືອແຕ່ຕ່າງປະເທດ ແທນທີ່ຈະຄວງອີນາຍເຖົ້ານັ້ນໄປງານ ໄປວັນເກີດໝູ່ ອີນາຍນັ້ນລະບໍ່ໄດ້ໄປ ລະຄວງລູກໃພ້ມາ. ເອົ້າ ເປັນຫຍັງຄືເອົາລູກໃພ້ມາມື້ນີ້ ເຂົາຖາມໝູ່ນັ້ນນະ ຄະນະເພິ່ນນັ້ນນະ. ໂອ້ຍ ເພິ່ນວ່າແມ່ເຖົ້າບໍ່ວ່າງມື້ນີ້ນະ ເລີຍລູກໃພ້ຂໍມານຳ ກໍເລີຍເອົາມາ ຂີ່ລົດມານຳກັນວ່າຊັ້ນເດ້. ຄວງແຂນກັນມາໄດ໋ ພໍ່ຕູ້ກັບລູກໃພ້ນັ້ນນະ. ລະບອບນີ້ຈະເປັນລະບອບເປື່ອຍເຫຍື່ອຍ ລະບອບນີ້ຈະເປັນລະບອບທີ່ສົກກະປົກໝົກໄໝ້ທີ່ສຸດ. ອັນເມຍທອງລຸນຫັ້ນນະ ຖ້າເຈົ້າບໍ່ດີໃຈ ເຈົ້າກໍມາທາງນີ້ເດີແມ່ຕູ້ເດີ ຂ້ອຍຊິປະນາມໃຫ້ດອກ. ອີຕາພໍ່ຕູ້ເຈົ້າຫັ້ນນະ 80 ປີແລ້ວ. ພໍ່ຕູ້ເຈົ້າຫັ້ນຊິເປັນຫົວໃຈວາຍ ມື້ໜຶ່ງນັ່ງກໍເຫງົາຢູ່ຈັ່ງຊີ້ລະງຸກ. ຕູ້ທອງລຸນເຈົ້າຫັ້ນນະ ດຽວລາວກໍໄປແລ້ວ ບໍ່ມີຫຍັງ. ນີ້ແຫຼະຄວາມຈິງມັນຖືກເປີດ. ເລື່ອງເນົ່າເໝັນນະ ຈະເອົາຫຍັງມາປົກກໍບໍ່ຢູ່ ຈະມາປິດປານໃດກໍບໍ່ຢູ່. ວົງສະຫວັນເອີຍ ຫຼານຍັງເປັນຄົນດີ ປ່ຽນໃຈກໍໄດ້ເດີ. ເວົ້າແບບນີ້ຢ່າມາລາວໃຫ້ເຂົາເຫັນເດີລຸງ ເຕືອນດ້ວຍຄວາມຫວັງດີເດີ ທີ່ເກີດມາເປັນຄົນນຳກັນ ຖ້າເຈົ້າບໍ່ຢາກຫາຍຕົວ. ໂອ້ຍ ຂ້ອຍຢ້ານເຈົ້າຫຼາຍ. ຜູ້ໃດເວົ້າລະຊິປິດປາກ ຜູ້ໃດເວົ້າລະຊິເອົາຫາຍໂຕ ກໍແປວ່າພວກເຈົ້ານະມັກຜະເດັດການ ພວກເຈົ້ານະມັກຂ້າຄົນ ພວກເຈົ້ານະຊົ່ວເລວປານສັດພຸ້ນແຫຼະ ປານເດຍລະສານ. ຄັນຂ້ອຍຢ້ານ ຂ້ອຍບໍ່ເວົ້າດອກ. ຂ້ອຍເວົ້າເພື່ອຄວາມຈິງ ເວົ້າເພື່ອຄວາມຍຸຕິທຳ ເວົ້າເພື່ອຄວາມຈະເລີນຂອງບ້ານເມືອງ ເວົ້າເພື່ອຄວາມໂປ່ງໃສ ໄມ່ໄດ້ກົວອະໄລທັງສິ້ນ. ເກີດມາເປັນມະນຸດ ພູດຄວາມຈິງ ພູດຄວາມດີ ປົກປ້ອງລູກຫຼານໃຫ້ຢູ່ໃນຫຼັກການ ຢູ່ໃນສິນໃນທຳ ໃນຄຸນນະທຳ ມີຄວາມຊອບ ມີຄວາມພາກພູມໃຈໃນຕົວເອງ. ນອກຈາກນັ້ນແລ້ວ ກໍໄມ່ໄດ້ບໍ່ເວົ້າລ້າໆ ຄືເຈົ້າເວົ້າບໍ່ແມ່ນເດ້. ຂ້ອຍຄິດວ່າເງິນເດືອນຢູທູບຂ້ອຍຫຼາຍກວ່າເຈົ້າອີກ ແລະຂ້ອຍຍັງມີເງິນບຳນານອີກ ຂ້ອຍຍັງມີເງິນລັດຖະບານກາງອີກ ຂ້ອຍຍັງມີເງິນຄອບຄົວລູກເຕົ້າຂ້ອຍທຳງານອີກນະ. ສະແດງວ່າຂ້ອຍມີຄວາມສຸກຕະຫຼອດວັນປາຍຊີວິດ. ຢາກໄປທ່ຽວໃສຂ້ອຍກໍໄປ ຢາກຫຼິ້ນໃສຂ້ອຍກໍໄປ. ລູກໃພ້ບໍ່ໄດ້ໃສ່ສົ້ງຊ້ອນໃດ໋. ລູກໃພ້ເອົາແຕ່ສິ້ນນຸ່ງຮັດເອິກຊື່ໆໃດ໋. ເລື່ອງຂອງມັນນັ້ນນະ ເລື່ອງລາມົກຂອງທອງລຸນມັນຈັ່ງເກີດ. ປະທານປະເທດກໍອົດບໍ່ໄຫວ ຄານຂີ້ໂຄຍໃສ່ ສາວເອົາໄວໆ ເມຍລາກໄມ້ຄານເຂົ້າໄປ ຊິຟາດກໍບໍ່ກ້າຟາດ. ເຈົ້າເຮັດຫຍັງພໍ່ຕູ້ ວ່າຊັ້ນ. ເພິ່ນວ່າ "Tonight is my birthday, I don't care" ເພິ່ນວ່າຊັ້ນເດ້. ເວົ້າພາສາອັງກິດອີກໄດ໋ກັບເມຍນະ "I don't care, it's my birthday" ເພິ່ນວ່າໄດ໋. ເອົາລະ ມື້ນີ້ສະຫຼຸບວ່າ my birthday ພີ່ນ້ອງ ຟັງຄັກໆ ການປະຕິວັດເປັນ my birthday ພີ່ນ້ອງ. ທອງຫຼ້ອຍເປັນ my birthday ຟັງຄັກໆເດີ ອາມິໂກະ. ຢ່າໄປເຮັດແບບນັ້ນເດ້. "It's my birthday" ເພິ່ນວ່າ "Tonight is my birthday, honey" ເພິ່ນວ່າຊັ້ນເດ້. ທຳທ່າເມົາອີກໄດ໋ ທຳທ່າເມົາຄ້າງໄດ໋. ອອກມາຈາກຫັ້ນແລ້ວເພິ່ນກໍວ່າ ເພິ່ນວ່າ ໄປກິນເຫຼົ້າບ້ານໝູ່ມາ ເມົາ. ເຈົ້າເຮັດຫຍັງແບບນັ້ນ? ຄືຂ້ອຍເມົາ ເພິ່ນວ່າຊັ້ນໃດ໋. ເພິ່ນແກ້ເກີ້ມໃດ໋ ທ້າວທອງລຸນແກ້ເກີ້ມວ່າໂຕເອງເມົາຄ້າງ. ຜູ້ນຳລະດັບປະເທດ ເຈົ້າຈະໄປເມົາແບບນັ້ນໄດ້ຫວາ? ເຈົ້າໄປລົວແບບນັ້ນໄດ້ຫວາ? ເຈົ້າເປັນຜູ້ນຳປະເທດ. ຫື? ລູກໃພ້ຄິດມານານແລ້ວ ຢາກໄດ້ເງິນ ຢາກໄດ້ມໍລະດົກ. ຢາກໃຫ້ປູ່ຕູ້ນີ້ຮັບລ້ຽງລູກ ເພາະວ່າລູກຊາຍບໍ່ລ້ຽງ ລູກຊາຍເສຍໃຈ ມັນຄຽດ ມັນບໍ່ລ້ຽງ. ນີ້ແຫຼະຕົ້ນເຫດເນາະ. ເອົາ ມື້ນີ້ຂໍອຳລາພາຈາກພີ່ນ້ອງ ເວົ້າເກີນເວລາເນາະ. ຂອບອົກຂອບໃຈຫຼາຍໆ ແລ້ວກະຂໍໃຫ້ພີ່ນ້ອງຈົ່ງນອນຫຼັບຝັນດີ ລາຕີສະຫວັດ Good night, bonne nuit, bon après-midi, au revoir, à la prochaine, see you tomorrow, à demain. ພົບກັນໃໝ່ໃນມື້ອື່ນ ບາຍບາຍ. Bonne journée, merci beaucoup. ມື້ນີ້ນິທານທີ່ວ່າມັນລາມົກຈັກໜ່ອຍ ກໍຂໍໂທດຂໍອະໄພເດີນ້ອງນຸ່ງເດີ ເບິດທຸກຄົນເດີ. ໂອ້ຍ ເຈົ້າຊິເວົ້າຂ້ອຍກິນຂີ້ ຂ້ອຍບໍ່ແມ່ນໝາ ຂ້ອຍບໍ່ໄດ້ກິນຂີ້ ເຈົ້າຊິເວົ້າໄປແບບໃດກໍບໍ່ໄດ້ດອກເດີ ວົງສະຫວັນ. ມັນກໍສະແດງເຖິງວ່າຄວາມຊົ່ວຂອງເຈົ້າ ຄວາມຊົ່ວຂອງເຈົ້າ ວົງສະຫວັນ. ເຈົ້າຊິວ່າຂ້ອຍກິນຂີ້. ເຈົ້າເຫັນຜູ້ໃດກິນຂີ້? ພໍ່ແມ່ເຈົ້າເຄີຍກິນບໍ່ຂີ້? ເຄີຍກິນບໍ່? ຄັນເຂົາກິນ ເຂົາກໍກິນແຕ່ຂີ້ງົວແຫຼະ. ຂ້ອຍວ່າເຈົ້າກິນຂີ້ງົວຢູ່ເຈົ້ານະ ເພຍນັ້ນແຫຼະເຂົາກິນນະ. ຂ້ອຍກໍເຄີຍກິນຂີ້ງົວ ບໍ່ໄດ້ມີຫຍັງເຈັບປວດເດີ ຂີ້ງົວ. ເອົ້າ ບາຍບາຍ ພົບກັນໃໝ່ມື້ອື່ນ. ມາອີກເດີ ວົງສະຫວັນ ມື້ອື່ນເດີ.